ອີງຕາມຮີດຄອງປະເພນີລາວທີ່ປະຕິບັດມາແຕ່ບູຮານນະການ, ພໍຮອດຕົ້ນເດືອນ 11 ຕາມປະຕິທິນລາວ, ກົງກັບທ້າຍເດືອນຕຸລາ, ປະຊາຊົນລາວທົ່ວທັງຊາດກໍພາກັນຈັດພິທີອອກພັນສາ, ເຊິ່ງໃນນັ້ນມີການເຄື່ອນໄຫວກິດຈະກຳຫຼັກໆຢູ່ສາມຢ່າງທີ່ສຳຄັນ ຄື ພິທີໃສ່ບາດໃນຕອນເຊົ້າ, ວຽນທຽນໃນຕອນແລງ ແລະ ໄຫຼເຮືອໄຟ ແລະ ສິ່ງທີ່ສຳຄັນກວ່າໝູ່ແມ່ນບຸນຊ່ວງເຮືອປະເພນີ. ໃນມື້ບຸນອອກພັນສາ ຍັງມີຄວາມເຊື່ອວ່າມີປາກົດການບັ້ງໄຟພະຍານາກເກີດຂຶ້ນຕາມແມ່ນ້ຳຂອງຕ່າງໆ ພິເສດ ແມ່ນ້ຳຂອງຈະເກີດມີປາກົດການດັ່ງກ່າວ ເນື່ອງຈາກວ່າພະຍານາກໄດ້ຈູດບັ້ງໄຟເພື່ອລະນຶກເຖິງສິ່ງສັກສິດທັງຫຼາຍ ແລະ ໃນມື້ຕໍ່ມາກໍແມ່ນບຸນຊ່ວງເຮືອ ເຊິ່ງທີ່ຄົນລາວນິຍົມ ຫຼືວ່າເປັນສະຖານທີ່ທີ່ວ່າມີຄວາມມີຊື່ສຽງທາງດ້ານບຸນຊ່ວງເຮືອກໍຄື ທ່າວັດຈັນ. ແຕ່ຄວາມເປັນຈິງແລ້ວ ບຸນຊ່ວງເຮືອກໍມີຫຼາຍໆສະຖານທີ່ ຫຼາຍໆບ່ອນ, ແຕ່ວ່າປະຊາຊົນລາວຈະນຶກເຖິງບຸນຊ່ວງເຮືອທ່າວັດຈັນນັ້ນເອງ, ດັ່ງປາກົດໃນບົດເພງທີ່ວ່າ ອອກພັນສາ ບ່າຍແລງມາມີຊ່ວງເຮືອ ຄົນລົ້ນເຫຼືອ ບຸນຊ່ວງເຮືອທ່າວັດຈັນ. ບຸນຊ່ວງເຮືອປະເພນີແມ່ນກິດຈະກຳໜຶ່ງທີ່ປູ່ຍ່າຕາຍາຍຊາວລາວເຄີຍປະຕິບັດສືບທອດກັນມາແຕ່ດຶກດຳບັນຈົນເຖິງທຸກວັນນີ້. ວັນບຸນດັ່ງກ່າວ ແຕ່ລະທ້ອງຖິ່ນ ແຕ່ລະແຂວງບໍ່ໄດ້ກຳນົດວ່າໃຫ້ຊ່ວງເຮືອໃນມື້ດຽວກັນ, ແຕ່ຢູ່ນະຄອນຫຼວງວຽງຈັນແມ່ນໄດ້ຈັດໃນມື້ 1 ຄ່ຳເດືອນ 11 ລາວ. ສຳລັບປີນີ້ແມ່ນກົງກັບວັນທີ 25 ຕຸລາ 2018. ບຸນຊ່ວງເຮືອເປັນບຸນປະເພນີທີ່ຫຼາຍຄົນຮູ້ຈັກກັນວ່າເປັນກິລາທາງນ້ຳ ຫຼື ອີງຕາມນິທານພື້ນເມືອງໃນເລື່ອງກຳພ້າຜີນ້ອຍ, ເຊິ່ງໃນບາງຕອນທີ່ໄດ້ກ່ຽວພັນກັບການຊ່ວງເຮືອ, ເຊິ່ງໄດ້ສະແດງອອກໃນຕອນເຈົ້າພະຍາຢາກໄດ້ນາງງາເມຍກຳພ້າມາເປັນເມຍ. ພະຍາໄດ້ເອີ້ນເອົາເສນາອາມາດມາປຶກສາຫາລືກັນວ່າ ເຮັດແນວໃດຈຶ່ງຈະເອົານາງງາເມຍກຳພ້າມາເປັນເມຍໃຫ້ໄດ້. ໃນທີ່ສຸດໄດ້ອອກອຸບາຍທ້າພະນັນກັບທ້າວກຳພ້າວ່າ ຖ້າທ້າວກຳພ້າບໍ່ຊະນະ ຕ້ອງຍົກນາງງາໃຫ້ເປັນເມຍພະຍາ. ເລີ່ມແຕ່ເອົາໄກ່ມາຕີກັບໄກ່ທ້າວກຳພ້າ, ໂດຍນາງງາໄດ້ໃຊ້ແຫວນທຳມະວົງວິເສດ ເສກເຫງັນສ່ຽວຂອງກຳພ້າໃຫ້ເປັນໄກ່ຕີລາຍນ້ອຍ. ໃນທີ່ສຸດໄກ່ພະຍາກໍເສຍໃຫ້ໄກ່ທ້າວກຳພ້າ. ພະຍາເສຍໜ້າບໍ່ຍອມ ຈຶ່ງໄດ້ທ້າຊົນຄວາຍ ແຕ່ກໍບໍ່ຊະນະຄວາຍທ້າວກຳພ້າ. ໃນທີ່ສຸດພະຍາກໍທ້າຊ່ວງເຮືອ ໂດຍນາງງາໄດ້ໃຊ້ແຫວນວິເສດເສກພະຍານາກສ່ຽວກຳພ້າໃຫ້ເປັນເຮືອຊ່ວງ ແລະ ເມື່ອຈະເຖິງຫຼັກໄຊເຮືອພະຍານາກ ກຳພ້າກໍເອົາຫາງຟາດນ້ຳເປັນຟອງໃຫຍ່ ຈົນເຮືອພະຍາລົ້ມ ໂດຍພະຍາກັບເສນາອາມາດໄດ້ຈົມນ້ຳຕາຍໝົດ ແລະ ເຊື່ອກັນວ່ານິທານດັ່ງກ່າວມີປະຫວັດຄວາມເປັນມາຂອງບຸນຊ່ວງເຮືອປະເພນີຈົນເຖິງເທົ່າທຸກມື້ນີ້. ບຸນຊ່ວງເຮືອນອກຈາກເປັນປະເພນີທີ່ຄຶກຄື້ນມ່ວນຊື່ນໂຮແຊວ ມີການເຊີ້ງຂັບກາບກອນລຳຕ່າງໆຢ່າງມ່ວນຊື່ນແລ້ວ, ຕາມຄວາມເຊື່ອມາແຕ່ສະໄໝບູຮານນະການ ຍັງເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ດິນຟ້າອາກາດ ແມ່ນ້ຳ ທີ່ໄດ້ດົນບັນດານໃຫ້ແກ່ຊາວກະສິກອນ ຊາວໄຮ່ຊາວນາ ມີລະດູການປູກຝັງ ແລະ ເກັບກ່ຽວໃຫ້ໄດ້ຮັບຜົນດີ, ສະແດງຄວາມຮູ້ບຸນຄຸນຕໍ່ພະຍານາກ ເຊິ່ງຖືໄດ້ວ່າເປັນປູ່ຍ່າຕາຍາຍຂອງມວນມະນຸດຊາດ ທີ່ດົນບັນດານໃຫ້ຟ້າຝົນເອື້ອອຳນວຍແກ່ການຜະລິດກະສິກຳ. ບຸນຊ່ວງເຮືອບໍ່ພຽງແຕ່ມີຄວາມໝາຍທາງຮີດຄອງປະເພນີເທົ່ານັ້ນ, ຫາກຍັງມີຄວາມໝາຍດ້ານກິລາວັດທະນະທຳ, ແນໃສ່ຮັກສາ ແລະ ເຜີຍແຜ່ໃຫ້ແກ່ຄົນຮຸ່ນສືບທອດໄດ້ຮັບຮູ້, ທັງເປັນການເຜີຍແຜ່ຮີດຄອງປະເພນີອັນດີງາມຂອງປະຊາຊົນລາວບັນດາເຜົ່າ ໃຫ້ແຂກຕ່າງດ້າວ ທ້າວຕ່າງເມືອງໄດ້ຮັບຮູ້ວັດທະນະທຳອັນດີງາມຂອງຊາດລາວ ແລະ ບຸນຊ່ວງເຮືອປີນີ້ຍັງເປັນການຄຳນັບຮັບຕ້ອນເຫດການສຳຄັນທາງປະຫວັດສາດຂອງຊາດຫຼາຍວັນ ຫຼາຍໆວັນ. ເພາະສະນັ້ນແລ້ວ ຂໍໃຫ້ຄົນລາວເຮົາຈົ່ງໄດ້ຫວນລຳນຶກນຶກເຖິງວັນດັ່ງກ່າວໃຫ້ເປັນວັນທີ່ສຳຄັນ ແລະ ຮັກສາສືບທອດກັນຕໍ່ໄປຈົນຕາບຊົ່ວລູກຊົ່ວຫຼານ.